ແມ່ນໆ ດີ ຈົ່ງກັນໄວ້. ນີ້ແມ່ນໜອງປາຂອງຂ້ອຍເອງ, ເປັນໜອງປາມໍລະດົກຕົກທອດຈາກບັນພະບຸລຸດ ອາຍຸເກືອບ 1000 ປີ, ເປັນໜອງປາບູຮານ. ເຖິງວ່າຊິຂຸດມື້ວານ ແຕ່ກະບອກບູຮານເອົາໄວ້ກ່ອນ. ໜອງປານີ້ຂຸດຊ່ວງປາຍປີ 2019 ຫາຕົ້ນປີ 2020. ຕັ້ງແຕ່ຂຸດມາກະປ່ອຍປາໄປບໍ່ເກີນສອງເທື່ອ. ເນື່ອງຈາກວ່າຊ່ວງປີ 2020 ຫັ້ນ ຂ້ອຍໄດ້ໄປເຮັດວຽກຢູ່ວຽງ ແລ້ວກະບໍ່ມີຜູ້ເບິ່ງເລີຍ, ມີແຕ່ພໍ່ແມ່ຢູ່ເບິ່ງກະບໍ່ລອດ. ປ່ອຍປາໄວ້ປາໃຫຍ່ ກະເລີຍວ່າບໍ່ໄດ້ລ້ຽງ ບໍ່ໄດ້ເບິ່ງ ບໍ່ໄດ້ແຍງ ບໍ່ໄດ້ປ່ອຍອີ່ຫຍັງຕໍ່ເລີຍ. ປາທີ່ມີກະເປັນປາເກົ່າທີ່ປ່ອຍເອົາໄວ້ຕັ້ງແຕ່ດົນໆ ຕອນເລີ່ມ ຄົ້ນໜອງ ຈົກໜອງຕັ້ງແຕ່ທຳອິດພຸ້ນລະ. ແຕ່ວ່າມັນກະຍັງພໍມີຢູ່ ເພາະວ່າເອົາມອງລົງແຕ່ລະເທື່ອກະພໍໄດ້ລາບໄດ້ກ້ອຍ ດຳໂຕສອງໂຕ ມີໂຕໃຫຍ່ຢູ່. ພໍດີວ່າປີນີ້ຂ້ອຍຊິກັບມາຢູ່ບ້ານແຂວງໄຊຍະບູລີ ກະເລີຍວ່າຊິເລີ່ມລ້ຽງປາໃໝ່ ກະເລີຍວ່າລອງຊິຂະໜອງລອງເບິ່ງ. 5-6 ປີແລ້ວບໍ່ໄດ້ດູດຈັກບາດ, ປີນີ້ກະເລີຍຊິລອງດູດເບິ່ງ. ແລ້ວກະຢາກຮູ້ວ່າໜອງທີ່ປະເອົາໄວ້ 5-6 ປີ ປ່ອຍປາຖິ້ມໄວ້ຫັ້ນ ມັນຊິໃຫຍ່ ຊິມີໂຕໃຫຍ່ບໍ່ ແລ້ວກະຊິມີປາທຳມະຊາດຫຼາຍບໍ່ ເພາະວ່າເຄີຍນ້ຳຖ້ວມ ແລ້ວກະປາອອກໄປແດ່ ປາເຂົ້າມາແດ່. ຢາກຮູ້ວ່າມັນຊິມີປາທຳມະຊາດມາຢູ່ຫຼາຍບໍ່ ແລ້ວກະຊິມີໂຕໃຫຍ່ບໍ່ ເພາະວ່າ 5-6 ປີແລ້ວບໍ່ໄດ້ດູດຈັກເທື່ອ. ຄົນທີ່ມາຊ່ວຍດູດໃຫ້ນີ້ກະເປັນອ້າຍກັບລຸງ ເອົາລົດໄຖມາ ແລ້ວກະໂຕສູບນ້ຳນີ້ບ້ານຂ້ອຍເອີ້ນຫາງພະຍານາກວ່າຊັ້ນ. ບໍ່ຮູ້ວ່າເຂດອື່ນຊິເອີ້ນອີ່ຫຍັງ ແຕ່ວ່າມັນກະສູບແຮງໄດ້ໃຈອີ່ຫຼີ ເພາະວ່າອັດຕານ້ຳທີ່ອອກມານີ້ໄວຂະໜາດ ແປັບດຽວລວດໆໆໆເລີຍ. ລະຫວ່າງທີ່ລໍຖ້ານ້ຳແຫ້ງ ອ້າຍກະເລາະເກັບຫອຍຂົມໄປກ່ອນ. ຫອຍຂົມນີ້ກະຫຼາຍຂະໜາດ ໂຕໃຫຍ່ອີກ ເພາະວ່າເຄີຍເອົາມາປ່ອຍໄວ້ ທັງຫອຍຂົມ ແລ້ວກະຫອຍກັບກີ້. ແລະ ໃນລະຫວ່າງນັ້ນເອງ ກະມີສິ່ງທີ່ຄາດບໍ່ເຖິງປາກົດອອກມາໃຫ້ເຫັນ ເປັນປາຂະໜາດໃຫຍ່ເລີຍແຫຼະ. ມັນອາດຈະຮູ້ໄດ້ເຖິງລະດັບນ້ຳທີ່ເລີ່ມລົດລົງ ມັນກະເລີຍດີ້ນ ແລ້ວກະແມ່ນຂີ່ອອກມາໃຫ້ເຫັນ. ໂອ້ ເອົາເລີຍ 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 ເອົາເລີຍ. ໂອ້ ມາແລ້ວ ມາແລ້ວ. ປາ ປາພະຍານາກ. ປາບຶກ ປາບຶກ ປາບຶກ. ປາ ໂອ້ ໜູຄັກສຸດ. ທຸກຄົນນີ້ກະເລີ່ມຕື່ນເຕັ້ນກັນຢ່າງໃຫຍ່. ນ້ອງຂ້ອຍຄືຄົນແລກທີ່ລັດລົງໄປໄລ່ຄຸບມັນ. ຈັງຫວະທີ່ເຫັນມັນດີ້ນຄັ້ງແລກ ຕ່າງຄົນກະພາກັນເດົາ ແລ້ວກະສັນນິຖານວ່າມັນອາດຊິເປັນປາໄນ ເພາະວ່າເຄີຍເອົາມອງລົງໄປກວດຫຼາຍເທື່ອກະຖືກປາໄນ ແລ້ວກະມັນຫຼຸດກະມີ ຫຼຸດມອງໄປເປັນປາໄນຕະຫຼອດ. ແຕ່ກະເຄີຍມີຢູ່ຖືກປາໃຫຍ່ດຶງມອງ ແລ້ວກະຫຼຸດໄປກະມີ. ບໍ່ໄດ້ດອກ ບໍ່ໄດ້ດອກ. ຈົນສຸດທ້າຍນ້ອງຂ້ອຍຄຸບມັນໄດ້ ຈັບຂຶ້ນມາໃຫ້ເບິ່ງ ຈຶ່ງຮູ້ວ່າມັນຄືປາບຶກ. ພໍ່ແມ່ຂ້ອຍເຄີຍປ່ອຍເອົາໄວ້ປະມານ 10 ປາຍໂຕນີ້ລະ ແຕ່ກະຈັບມາກິນເກືອບໝົດລະ ກະຄິດວ່າມັນໝົດແລ້ວຫັ້ນແຫຼະ ບໍ່ຄິດວ່າຊິຍັງ ແລ້ວກະຊິລອດມາໄດ້ໂຕໃຫຍ່ຂະໜາດນີ້. ອາຍຸມັນກະຊິປະມານ 3 ຫາ 4 ປີນີ້ແຫຼະ ເພາະວ່າພໍ່ແມ່ເລີ່ມປ່ອຍປະມານປີ 2022 ນີ້ແຫຼະ. ແຕ່ລະໂຕກະບໍ່ທັນໃຫຍ່ຫຼາຍດອກ ຖືກຈັບມາກິນໝົດ. ປາບຶກກະໄດ້ ສ່ຳແຂນສ່ຳແຂ້ງນີ້ກະຖືກມອງຊີ້ກະເຂົາເອົາມາກິນໝົດ. ສ່ວນພວກປາໄນນີ້ກະຮູ້ຢູ່ແລ້ວວ່າມັນມີ ເພາະວ່າຖືກມອງແລ້ວກະປ່ອຍໄປນີ້ກະຫຼາຍເທື່ອລະ. ລົງມອງເທື່ອໃດນີ້ກະຖືກຕະຫຼອດ ປາໄນໃຫຍ່ນີ້. ຖືກໃຈເດັກນ້ອຍຂະໜາດຫຼາຍ ພາກັນມາໄລ່ຄຸບນີ້. ອ້າຍຂ້ອຍກະໄດ້ໂຕບັກໃຫຍ່ ປາໄນ ໂຕຜູ້ໂຕແມ່ມີຄົບໝົດເລີຍ ມີປະມານສອງສາມໂຕນີ້ແຫຼະ ໄດ້ປາໄນມື້ນັ້ນກະໄດ້. ໄປໄວ້ນຳປາບຶກ. ໂອ້ ປາໄນບັກຫຼາຍເວີຍ. ຜູ້ໃຫ້ໄປເຮຍໄປໃຫ້ໜູ. ຈັບໂສ້ກ່ອນດູ. ໂອ້ຍ ບໍ່ໄດ້ຍ້ອນດອກ. ໃສ່ວິ່ງໄປເວີຍ. ລູກໃຜຫຼານໃຜເບິ່ງເອົາເດີ ຈັບປານີ້ ດູ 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 ໄອ້ດູ ໄອ້ດູ ແມ່ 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 ໂອ້ ປາຫາຍ ເອົາອັນນັ້ນແມ່ ນະ ນັ້ນນະ ເຮີ້ຍ ລືມກົດຖ່າຍ. ໄດ້ ສະພາບ ຕາຍແທ້ ມັນນ້ຳໜ້ອຍອະ. ຫຼັງຈາກທີ່ພາກັນໄລ່ງົມເອົາຢູ່ໜອງມາແລ້ວ ກໍພາກັນມາໄຈ້ເບິ່ງຢູ່ເທິງຕາຝັ່ງ ທີ່ເຮັດໃຫ້ຄາດບໍ່ເຖິງກໍຄືປາຄໍ່ ເກືອບຈະບໍ່ມີເລີຍ ໄດ້ປາຄໍ່ໂຕດຽວ ເພາະວ່າແຕ່ກ່ອນນີ້ເຄີຍເອົາອວນໄປກວດ ກໍໄດ້ຫຼາຍໂຕເຕີບ ປາຄໍ່ໃຫຍ່ກໍໄດ້ ແຕ່ວ່າເທື່ອນີ້ຕັ້ງໃຈດູດວ່າຊິເອົາປາຄໍ່ ແຕ່ກະເກືອບບໍ່ໄດ້ຈັກໂຕເລີຍ ໄດ້ປາຄໍ່ໂຕດຽວ. ປາກໍບໍ່ຄ່ອຍຫຼາຍພໍປານໃດ ເນື່ອງຈາກວ່າບໍ່ໄດ້ປ່ອຍ ປາທີ່ເຫຼືອຢູ່ນີ້ກໍເປັນປາຄ້າງໜອງ ເພາະວ່າທີ່ຜ່ານມາກໍພາກັນເອົາມອງກວດມາກິນຫຼາຍເທື່ອລະ. ອັນນີ້ກໍເປັນເຫຼືອເລັດລອດຈາກມອງ ເພາະວ່າມອງກໍມອງຂາດລົງແຕ່ລະເທື່ອກໍໄດ້ ພໍໄດ້ກິນແຕ່ລະຄາບ. ພວກປາດູດຝຸ່ນນີ້ກໍກຳລັງຊິແຜ່ ໄດ້ຍິນພໍ່ວ່າເຂົາເອົາມາປ່ອຍໃຫ້ວ່າຊັ້ນ ດຳໂຕສອງໂຕນີ້ລະ ແຕ່ວ່າກໍແຜ່ຫຼາຍໂຕເຕີບແລ້ວເດ້. ຫຼັງຈາກທີ່ດູດໜອງງົມປາເມື່ອຍໆ ແລ້ວກໍໄດ້ເວລາທີ່ລໍຄອຍ ກໍຄືເວລາກ້ອຍກິນ. ອັນນີ້ແຫຼະສຸດຍອດເລີຍ ກ້ອຍປາໃໝ່ໆ ສົດໆ ສີມືອ້າຍຂ້ອຍສຸດຍອດອີ່ຫຼີ. ນີ້ ຊອຍໂດຍຜູ້ຊ່ຽວຊານ ແທ້ເດ້ ເປັນໂຕແດ່ ເປັນປ່ຽງແດ່ໂລດແຫຼະ. ແລ້ວກໍຮອດເມື່ອຮອດຍາມກິນເຂົ້າກິນນ້ຳ ມາເດີ ກິນເຂົ້ານຳກັນ ກ້ອຍປາໃໝ່ໆ ສົດໆ ຕຳບັກຫຸ່ງ ປີ້ງປາ. ບັນຍາກາດຄັກສຸດຍອດອີ່ຫຼີ ພ້ອມໜ້າພ້ອມຕາ ຄອບຄົວ ພໍ່ແມ່ ອ້າຍເອື້ອຍນ້ອງ ລູກເມຍ ຄົບຊຸດ. Now action. ອໍ ກ້ອງຕົ້ນໝາກມ່ວງອີກ ຫຼັງມີທົ່ງນາອີກ.